ສະບາຍດີທຸກຄົນ, ຍິນດີຕ້ອນຮັບກັບມາສູ່ຊ່ອງທອງແອດໃສ່ຢູທູບ. ວິດີໂອນີ້ຈະມາອອກສຽງກ່ຽວກັບ 10 ປະໂຫຍກທີ່ໃຊ້ກັບຄວາມຮັກ, ຈະເປັນອົກຫັກ ຫຼື ສົມຫວັງເນາະ. ປະໂຫຍກທີໜຶ່ງ It was only a one way love. ມັນພຽງແຕ່ຮັກຂ້າງດຽວເນາະ. ນີ້ຈະເປັນປະໂຫຍກທີ່ສົມບູນ. ແລະ ປະໂຫຍກທີສອງ I never wanted to leave. ຂ້ອຍບໍ່ເຄີຍຕ້ອງການທີ່ຈະໄປເລີຍເນາະ. ແລະ ປະໂຫຍກທີສາມ Maybe I was not made for anyone. ໝູ່ເພື່ອນກໍອອກສຽງໄປຕາມເນາະ. ປະໂຫຍກທີສີ່ Letting you go don't mean I give up. I give up. ປະໂຫຍກທີຫ້າ Couldn't love me if you tried. Couldn't ຈະຫຍໍ້ມາຈາກ could not ເນາະ. ແລະ ປະໂຫຍກທີຫົກ No reason to stay is a good reason to go. No reason to stay is a good reason to go. ແລະ ປະໂຫຍກທີເຈັດ I have experienced love. I have experienced. ທີແປດ My smiles are as fake as your promises. ປະໂຫຍກທີເກົ້າ My best friend is going out with my crush. My best friend is going out with my crush. ເພື່ອນຮັກ, ເພື່ອນທີ່ດີທີ່ສຸດຂອງຂ້ອຍເນາະ, best friend. ແລະ ປະໂຫຍກສຸດທ້າຍ, ປະໂຫຍກທີ 10 ຄື I have had a crush on him ever since the day we met. ຖ້າເປັນຜູ້ຍິງກໍຈະປ່ຽນຄຳວ່າ him ເປັນ her. ອັນນີ້ຈະເປັນຜູ້ຍິງຈະເປັນຄົນເວົ້າເນາະ, ເປັນຜູ້ຊາຍກໍຈະປ່ຽນເປັນ her. ແລະ ສຸດທ້າຍກໍຢ່າລືມກົດຕິດຕາມເນາະ. ຫຼັງຈາກກົດຕິດຕາມແລ້ວກໍກົດກະດິ່ງ ແລ້ວກໍກົດໄລ ກົດແຊ. ຢ່າລືມກົດກະດິ່ງໄປນຳ ເພື່ອໄດ້ຮັບການແຈ້ງເຕືອນວິດີໂອຕໍ່ໄປ. ສຳລັບວິດີໂອນີ້ຈະຈົບພຽງສ່ຳນີ້. ພົບກັນໃນວິດີໂອຕໍ່ໄປ. ສະບາຍດີ.